ສະບາຍດີເນາະ, ມື້ນີ້ກໍເອົາເບຣກມາໃຫ້ອ້າຍເຮັດໃຫ້. ລາວມີເຄື່ອງມືຫຼາຍ ກໍເລີຍເຮັດໄວຫັ້ນນະ. ຕົວເອງເຮັດມັນກໍບໍ່ໄວ ກໍເລີຍລາວຊ່ວຍຊື້ມາ ລາວກໍເຮັດໃຫ້ ບໍ່ຮອດ 30 ນາທີກໍແລ້ວໝົດສີ່ຕີນນະ. ກໍເປັນລົດຮອນດາອາເຊຣານະ ປີ 2009 ລະຄັນນີ້. ເບຣກເກົ່າມັນດັງຫຼາຍ ດັງຫຼາຍຫູ ຂີ່ໄປທາງໃດກໍແງດໆໆຫັ້ນນະ ມັນດັງອີດໆ ຢຸດກໍດັງ ຂີ່ໄປກໍຍັງດັງຢູ່. ກໍເລີຍວ່າ ອ້າຍວ່າເຂົາໃສ່ເບຣກຂີ້ກາກໃຫ້ ລາວວ່າເບຣກບໍ່ດີເຂົາໃສ່ໃຫ້ເຮົາ. ຊື້ຕົວໃໝ່ໃສ່ ກໍເລີຍເອົາຕົວນີ້ ລາຄາແພງແດ່ ກໍບໍ່ຮອດ 100 ດອກ ກໍໂອເຄ ສ່ຳກາງຫັ້ນລະ ລາຄາມັນກໍດີ ດີກວ່າເກົ່າຫຼາຍ ງຽບ ໃສ່ແລ້ວກໍນິ້ມ ຢຸດນີ້ສະບາຍນະ ເລື່ອງແລ່ນກໍຫາຍຫ່ວງລະບັດນີ້. ກໍເລີຍກະແປງກັບລາວຫັ້ນລະ ພໍດີແລ້ວ ແລ້ວກະແປງລົດນ້ອງຕໍ່ ລົດນ້ອງຕໍ່ ລົດລາວຫັ້ນເພຍ ກໍເລີຍຕໍ່ຂອງລາວ. ຫຼັງຈາກນີ້ຂອງລາວຍາກຫຼາຍຂອງນ້ອງ. ອັນນີ້ເຮັດຢູ່ບ້ານອ້າຍນະ ເຂົາເຮັດໃສ່ຫັ້ນນີ້ກໍລູສນີ້ນະ ເຮົາປິ່ນນີ້ກໍຍັງລູສ ເຂົາໃສ່ເບຣກ ຕະກີ້ຊື້ໂຣໂຣໃສ່ ໃສ່ມາທາງໜ້າ ກໍເລີຍເຂົາບໍ່ຫັນນັອດຕົວນີ້ ມັນກໍຍັງລົມຢູ່ ເຫັນບໍ່? ກໍເລີຍ ຫ້ວຍ ເຂົາເຮັດບໍ່ດີແລ້ວ ພວກເຮົາຊື້ໂຣໂຣໃສ່ໃໝ່ຂະໜາດນີ້ ກໍເລີຍເອົາໄປວຽກ ອັນນີ້ຈອດຢູ່ໜ້າບ້ານ ບ່ອນແປງໂຮງງານນີ້ລະ ໄປວຽກ ກໍເລີຍຖ່າຍໃຫ້ເບິ່ງ. ຂອບໃຈເດີ.